ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມາຢາມເຮືອນເຂົານ້ອງໆເພິ່ນເດີມື້ນີ້ກະ ຊ່ວງນີ້ບໍ່ຄ່ອຍໄດ້ມີເວລາລົງຄລິບ ເນື່ອງຈາກບ່າວຈ່ອຍຕຽມງານໄປເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງອັງກິດພຸ້ນເນາະພີ່ນ້ອງເນາະ. ມື້ນີ້ກໍຕຽມງານອີກ ເພາະວ່າມື້ອື່ນຈະອອກເດີນທາງໄປເປີດໂຮງທານເນາະ ແລ້ວກໍແຈກເສື້ອຜ້າກັນໜາວໃຫ້ກັບນ້ອງໆໃນຊົນນະບົດທາງໂຮງຮຽນເມືອງນອງ ເຂດຊົນນະບົດເມືອງນອງເນາະພີ່ນ້ອງເນາະ. ກະມື້ນີ້ຕຽມໄປຊື້ກັບສາວຜູ້ໄທ ອຶກກະທຶກດຶກນອງພີ່ນ້ອງ ຈົນບໍ່ມີເວລາມາຖ່າຍຄລິບ ກໍເລີຍຖືໂອກາດແລ່ນມາຫານ້ອງໆເຂົາແກ້ວຫຼ້ານີ້ເນາະພີ່ນ້ອງເນາະ. ນ້ອງບຸນມາວ່າຊັ້ນຊະ. ໂອເຄເນາະ ເຂົ້າໄປຫານ້ອງເພິ່ນເລີຍ. ແວະມາຫານ້ອງໆ ສະບາຍດີ ສະບາຍດີ FC ນັ້ນລະ. ສະບາຍດີ ນ້ອງບຸນມາກັບນ້ອງຕີນາ. ໂອ້ ຕີນາດົນແລ້ວບໍ່ໄດ້ເຂົ້າຄລິບເນາະ. ແມ່ນ. ນ້ອງຕີນາເຮັດຫຍັງຊ່ວງນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເລີຍ. ແມ່ນ ເຮັດແຕ່ສວນ. ເຮັດແຕ່ສວນ. ຮອດຂັ້ນໃດລະ ທາງອັນນັ້ນ ທາງໄຮ່ນະ? ແລ້ວແຫຼະ. ແລ້ວແຫຼະ. ໂດຍ. ລໍແຕ່ຈູດເດ້ບັດນີ້ເນາະ. ແລ້ວໝົດ ປູກມາ. ປູກແລ້ວ? ໂດຍ. ໂອ້ ຈູດໄວເນາະ. ມື້ວານນີ້. ເອົາໄປຈູດຕອນໃດ ຄືວ່າແດດກໍບໍ່ມີ? ມື້ວານນີ້. ມັນກະອັນນັ້ນບໍ່ ມັນກະໄໝ້ຢູ່ບໍ່ຈູດນະ? ໄໝ້ ແມ່ນຳໄປ. ອໍ ປູກແລ້ວ ປູກຜັກຫຍັງແດ່? ຈັກແຫຼະ ຫຼາຍ. ອໍ ຫຼາຍຜັກປູກນະ. ໂດຍ. ບຸນມາເດ? ເຮັດສວນຄືກັນ. ເຮັດສວນຄືກັນ. ເອື້ອຍວາດໄປໃສມື້ນີ້? ໄປເຮັດວຽກຢູ່ຫວຽດ. ໄປເຮັດວຽກຢູ່ ທຳງານຢູ່ຫວຽດແລ້ວ. ອໍ ເພິ່ນໄປໄດ້ຈັກມື້ແລ້ວ? ສີ່ຫ້າມື້ນີ້ແຫຼະ. ສີ່ຫ້າມື້ແລ້ວ. ອໍ ບໍ່ໄດ້ເຫັນລາວແລ້ວບັດນີ້. ມື້ໃດລາວມາຊະ? ນອນພຸ້ນເລີຍ? ແມ່ນ ຢູ່ພຸ້ນເລີຍ. ພັກຢູ່ພຸ້ນເລີຍ. ໄກບໍ່? ຢູ່ລະບ່າວນີ້ບໍ່? ປະມານ ໄປເຮັດງານນະ? ແມ່ນ ເດືອນ 3 ເດືອນ 4 ນີ້ແຫຼະເພິ່ນມາ. ໂອ້ ກໍຕຸດຈີນພຸ້ນແຫຼະ ເຂົາວ່າຊັ້ນ. ນອນຢູ່ພຸ້ນເລີຍ. ແມ່ນ. ຢູ່ໃນເທດສະບານລະບ່າວນີ້ບໍ່ ຫຼືວ່າເຂົ້າໄປໄກ? ໄກ ອັນນັ້ນຢູ່ນະ ດົງຫ້າພຸ້ນບໍ່? ບໍ່ຮອດ. ກະແຊັນນີ້ບໍ່? ບໍ່ຮູ້ຄືກັນ. ບໍ່ຮູ້ ສະຫຼຸບແລ້ວບໍ່ຮູ້. ອໍ ເພິ່ນໄປເຮັດງານແລ້ວເນາະ. ຂ້ອຍລືມແລ້ວ. ໂອ້ ລາວໄປເຮັດວຽກເຮັດງານແລ້ວເນາະ. ຮູ້ຈັກເງິນເດືອນເພິ່ນບໍ່? ເພິ່ນເຮັດໄດ້ເທົ່າໃດ? ບໍ່ຮູ້. ບໍ່ຮູ້ຄືກັນ. ແມ່ໄປໃສຊະແມ່? ເອົາ ແມ່ບໍ່ຢູ່ເນາະ. ພາກັນຢູ່ເຮືອນ ເຮັດແຕ່ສວນ. ປີໜ້ານີ້ບໍ່ໄດ້ໄປເກັບຫຍັງຂາຍບໍ່ດຽວນີ້? ເອົາມະຂາມ. ເອົາມະຂາມ. ເປັນໂລ ຫຼືເປັນຫຍັງຂາຍເຂົາ ຫຼືເປັນຖົງ? ເປັນເປົາ. ເປັນກະສອບເລີຍ. ໂດຍ ກະສອບ. ຂຶ້ນກົກມະຂາມເດ້ພີ່ນ້ອງເອີຍ. ນ້ອງຕີນານີ້ເກັ່ງ ຂຶ້ນບັກສູງໜຶ່ງ ປາຍຍອດກົກຂາມ. ກະສອບໜຶ່ງເທົ່າໃດໃຫ້? ກະສອບໜຶ່ງ 60 ພັນ. ກະສອບ 60 ພັນ ປະມານ 80 ຫາ 90 ບາດ. ກໍຄືມະຂາມດິບເນາະ. ໂດຍ. ມະຂາມສົ້ມ ມະຂາມນີ້ພີ່ນ້ອງ ເຂົາໄປເຮັດ ມະຂາມດອງ. ເຂົາໄປເຮັດມະຂາມດອງ ເຂົາໄປເຮັດດອງ ພໍໄດ້ເງິນໃຊ້ຕົວເອງເນາະ. ແມ່ຍັງໄປຂາຍຜັກຂາຍນັ້ນຢູ່ບໍ່ແມ່? ຂາຍ. ຂາຍເນາະ. ມາແວະມາຫຼິ້ນນຳນ້ອງເພິ່ນພີ່ນ້ອງ. ເອົາ ບຸນມາຄືນັ່ງເມີລອຍແຕ່ ຄິດຮອດຜູ້ບ່າວບໍ່ ຫຼືວ່າແນວໃດ? ບໍ່ໄດ້ຫາງານເພີ່ມບໍ່ດຽວນີ້? ບໍ່. ແກ້ວຫຼ້າຍັງບໍ່ໄດ້ໄປຫາງານບໍ່? ຍັງ. ໂອ້ ເຂົາເຈົ້າດຸດອັນນີ້ຢູ່ໃກ້ໆເຮືອນເຂົານ້ອງເພິ່ນ ເຂົາມາຖົມດິນ ແຕ່ກ່ອນປູກມັນໄດ້ດິນນີ້ເດ້ເນາະ ສວນມັນເຂົາເຈົ້າ. ຊື້ເຮືອນເດ້ ຫຼາຍຄົນຢູ່. ອໍ ເຮືອນຫຼັງໜຶ່ງກໍຫຼາຍຄົນຢູ່. ແລ້ວເຂົາເຈົ້າຊິເຮັດເຮືອນໃໝ່. ໃຫຍ່ນະ ຫາກະເຮັດ ຂຶ້ນໄດ້ສອງສາມມື້ແລ້ວ. ເຂົາແມ່ສິງນັ້ນລະຫວາ? ໂດຍ. ຫຼາຍຄົນ ອານ້ອຍອີກ. ແຍກເຮືອນຢູ່ແລ້ວບັດນີ້ ເຂົາຖົມນີ້ຍັງເຮັດເຮືອນບໍ່ໄດ້ດອກ ປີໜ້າປີຮືພຸ້ນ ດິນມັນຍັງເປັນດິນໃໝ່ຢູ່ເດ້ ສຽງດັງໜ້ອຍໜຶ່ງ. ນ້ອງບຸນມາຄືອັນບູດໆເນາະ ຈັກເປັນແນວໃດ? ເງິນເດືອນຍັງບໍ່ອອກບໍ່ດຽວນີ້? ອອກແລ້ວເນາະ ເງິນເດືອນເນາະ. ອອກແລ້ວວັນທີ ມື້ນີ້ວັນທີເທົ່າໃດ? ວັນທີ 8 ທີ່ນັ້ນແຫຼະ. ລາວບໍ່ໄດ້ໄປເຮັດ ຕຸ້ຍໆພັກ. ໂອ້ ສະແດງວ່າຊ່ວງນີ້ຂາດໆເຂີນໆ. ແມ່ນ. ເຮັດງານບໍ່ປົກກະຕິ. ໂດຍ ກໍບໍ່ໄດ້ເງິນແລ້ວເນາະ. ສຽງດັງ ບັດຍາມເພິ່ນເປີດຮ້ານພຸ້ນແຫຼະ ຈັ່ງໄປປົກກະຕິ ອົດເອົາ ຢ່າຟ້າວໄປອອກເດ້ ຈັ່ງນັ້ນບໍ່ມີງານອີກເດ້. ຕົກງານບໍ່ມີເງິນ ບໍ່ມີເງິນຊື້ເຂົ້າກິນນະ. ໂອ້ ສຽງດັງເລີຍ ບໍ່ປານໃດແລ້ວ ຖ່າຍຄລິບມື້ນີ້ເນາະ ສຽງລົບກວນຫຼາຍ. ຕີໜ້າໄປທາງໃດ ອັນ ແກ້ວຫຼ້າໄປໃສລະ? ແກ້ວຫຼ້າ ນ້ອງແກ້ວຫຼ້າບໍ່ມາເຂົ້າຄລິບນຳ ເພິ່ນວ່າລາວອາຍໝູ່ແລ້ວ. ນ້ອງແກ້ວຫຼ້າວ່າລາວອາຍໝູ່ ລາວວ່າຖ່າຍມື້ນັ້ນ ມີແຕ່ຄົນແທັກເພິ່ນ. ບຸນມາເດ້ ບໍ່ອາຍບໍ່? ອາຍຄືກັນ. ເອົ້າ ອາຍກັນເຮັດໄດ້ສະບາດນີ້. ອາຍໝູ່ ຫຼື ອາຍຜູ້ບ່າວ? ບໍ່ ອາຍເຮັດອີ່ສັງເດ? ແນ່ ນ້ອງໆໃນຊົນນະບົດນີ້ ຊຸມື້ນີ້ຢາກອາຍກ້ອງເບິດລະ ໄປກະ. ຕີໜ້ານີ້ບໍ່ໄດ້ອາຍບໍ່? ບໍ່ອາຍເນາະ. ໄວ້ຕີໜ້າ ໄວ້ຕີໜ້າໃຫຍ່ກ່ອນ ອີກຈັກປີ ອີກ 3 ປີ ກັບມາຖ່າຍ ປັ້ນນ້ອງຕີໜ້າອີກ ດັງຈັງເນາະ ດັງໂລດຕີໜ້ານີ້. ພໍດີອ້າຍກໍເຖົ້າແລ້ວ ຮອດ 3 ປີເນາະ ບຸນມາເນາະ. ເງິນເດືອນກໍບໍ່ໄດ້ເນາະ. ບູດຫຼາຍເນາະ ໜ້າບູດຫຼາຍ. ສຽງດັງເລີຍ. ຮະ? ຈັກວ່າ ບອກເລີກ. ໂອ້ ເວົ້າໄປ. ບໍ່ເປັນຫຍັງ ບໍ່ເປັນຫຍັງ ຍິ້ມເຂົ້າໄວ້ ຍິ້ມກ່ອນ ມີຄວາມສຸກໄວ້ກ່ອນ. ມ່ວນບໍ່ໄປຫຼິ້ນບຸນຊ່ວງເຮືອ? ຮະ? ເປັນຫຍັງຄືບໍ່ມ່ວນ? ເງິນມີແຕ່ 100,000. ໂອ້ ກໍຊື້ຫຍັງຫຼາຍ ຊື້ບັງຄະລາມກໍພໍແຫຼະ. ບໍ່ໄດ້ເຂົ້າວົງ ບໍ່ມ່ວນ ບໍ່ໄດ້ເຂົ້າວົງ. ອຸ້ຍ ອ້າຍຍັງບໍ່ເຂົ້າ ຫຼັກໄລ່ສຽງດົນຕີ ສຽງດັງໂພດ. ບໍ່ໄດ້ດັງ. ເຫັນບໍ່ນະ ໄປແປັບດຽວເຂົາກໍພາມາຕິ. ໄປນຳລົດໃຜກ່ອນນະ ບ່າວບໍ່? ຈັກໂມງລາວພາມາ? ຄ່ຳ 7 ໂມງ. ໄປແປັບດຽວເພິ່ນກໍພາມາ ບຸນຊ່ວງເຮືອ ເພິ່ນພາຫຼິ້ນຄ່ຳອີ່ຫຼີເນາະ ໄປແຕ່ 10 ໂມງຈົນ ອັນນັ້ນ ຈົນ 7 ໂມງ ໄປຫຼິ້ນບຸນຊ່ວງເຮືອເງິນ 100,000. ແມ່ນ. ນັ້ນ ໃຊ່ວ່າເງິນ 100,000 ຕົວະກັນອີກ. ຂ້ອຍຈື່ 500,000. ຕີໜ້າ ຕີໜ້າເອີ. 500,000 ຫຍັງ? ຮອດເງິນແມ່ ແມ່ວ່າມີແລ້ວບໍ່ເງິນ? ບໍ່ມີ. ຂ້ອຍເບິ່ງເງິນເດ້ ເງິນແມ່ ຄ່າເງິນ ຄ່າເງິນເກົ່າແດ່ ເພິ່ນຍັງບໍ່ໄດ້ຈ່າຍ. ເງິນແມ່ ເບິ່ງລະ ເບີກເງິນນຳເຖົ້າແກ່ເນາະ. ເພິ່ນຄ້າງຂ້ອຍແດ່ 200,000 ຂ້ອຍເບີກອີກ 200,000 ແລ້ວແມ່ໃຫ້ອີກ 100,000. ເພິ່ນຈ່າຍເງິນບໍ່ຄົບເດ້. ອໍ ມີເງິນຄ້າງເກົ່າ ເງິນເກົ່າ ເຈ້ເພິ່ນໃຫ້ຕາມຫຼັງອີກ. ໂອ້ ສຽງລົດລົບກວນແຮງເນາະ ສຽງມັນດັງ ສຽງລົດດັງໂພດ. ເຂົາຖົມດິນ ຖົມທີ່ດິນຊິເຮັດເຮືອນພີ່ນ້ອງ. ແນ່ ນ້ອງຕີນາ ນ້ອງບຸນມາກໍໄດ້ໝູ່ຢູ່ໃກ້ໆອີກບາດນີ້ ດີບໍ່? ໄດ້ຢູ່ໃກ້ໆກັນອີກ. ນ້ອງບຸນມານີ້ບໍ່ໄດ້ຍິ້ມເລີຍເນາະ ມື້ນີ້ພີ່ນ້ອງເນາະ. ເນາະ ນ້ອງວາດໄດ້ງານແລ້ວກໍດີໃຈນຳແລ້ວ ແລ້ວວ່າຈະແຊັດໄປຫຼິ້ນນຳລາວ ລາວໄດ້ງານແລ້ວກໍບໍ່ນັ້ນອີກ ບໍ່ມີແຕ່ຊຸມເຈົ້າອີກ ຊ່ອຍກັນ. ສອງເອື້ອຍນ້ອງພີ່ນ້ອງ. ໂອ້ ສຽງລົບກວນແຮງເລີຍພີ່ນ້ອງ. ເອົາ ເຮົາຈະຖ່າຍເລັກໆນ້ອຍໆກໍພໍແລ້ວພີ່ນ້ອງ. ມື້ນີ້ສຽງເຂົາເຈົ້າເຮັດງານຢູ່ ບໍ່ຮູ້ວ່າເຂົ້າໄດ້ໃກ້ສ່ຳໃດ. ຖ້າໃຊ້ໄມໂທລະສັບນີ້ ໜ້າຈະເຂົ້າເຕັມເລີຍ. ສຽງລົດດັງເນາະ. ກິນແລງແມ່ນຫຍັງ? ແລງໄດ້ຫຍັງກິນ? ບໍ່ໄດ້ຫຍັງກິນ. ເອົາ ເຮັດໃດຈັ່ງຮູ້ຈັກວ່າ ຢາກຊິກິນຫຍັງຊະ? ໜໍ່ໄມ້ກະບໍ່ໄດ້ໄປຫາ ຊ້ອນກໍບໍ່ໄດ້ໄປຊ້ອນ. ກິນຕົ້ມຜັກ. ອັນໃດເກາະ? ກິນຕົ້ມຜັກ. ກິນຕົ້ມຜັກ. ແຊບບໍ່ກິນຕົ້ມຜັກ? ແຊບ. ໂອ້ ສຽງລົບກວນຫຼາຍພີ່ນ້ອງເອີຍ. ຈະປະມານນີ້ແຫຼະເນາະ ສຽງລົດໄຖເຂົາມາຟອດທີ່ດິນ. ໂອ້ ສຽງລົດດັງເນາະ. ເຂົາເຮັດແຈກເຂົາພັກອີກ. ໂອ້ ຈະໄດ້ເຂົາພັກບໍ່? ເອົາ ເຮົາກໍຢູ່ນຳແປັບດຽວດອກພີ່ນ້ອງເອີຍ ສອງພີ່ນ້ອງເພິ່ນ. ເຂົາຈະເຮັດເຮືອນເຮັດຊານແລ້ວ ຢູ່ໃກ້ໆກັນຫຼາຍຄົນແຕກອອກມາແລ້ວບັດນີ້. ໂອເຄກ່ອນພີ່ນ້ອງ ເອົາສ່ຳນີ້ກ່ອນພີ່ນ້ອງ. ເພິ່ນເຮັດວຽກຢູ່ເນາະ ສຽງມັນລົບກວນຫຼາຍ ຄຸຍບໍ່ຮູ້ເລື່ອງ. ເອົາລະພີ່ນ້ອງ ຄລິບວິດີໂອນີ້ເຮົາຈະຂໍຈົບໄວ້ສ່ຳນີ້ກ່ອນເນາະ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ສະບາຍດີ FC ເພິ່ນແດ່. ສະບາຍດີ. ສະບາຍດີ.